ຂໍຮຽນທ່ານປະທານ, ຄະນະປະທານກອງປະຊຸມທີ່ເຄົາລົບ. ກອງເລຂາຂໍອະນຸຍາດກວດກາຈຳນວນສະມາຊິກສະພາແຫ່ງຊາດ. ຕໍ່ໄປ ບັນດາທ່ານສະມາຊິກກະກຽມສະເໜີຕົວ. ເຊີນສະເໜີຕົວ. ລວມຈຳນວນ. ຮຽນລາຍງານທ່ານປະທານ, ຈຳນວນສະມາຊິກສະພາແຫ່ງ ກອງປະຊຸມສຳລັບຕອນເຊົ້າມື້ນີ້ມີຈຳນວນ 138 ທ່ານ ເທົ່າກັບ 84.14%, ຂາດ 26 ທ່ານ ເທົ່າກັບ 15.86%. ຂໍຂອບໃຈ. ຂໍຂອບໃຈທາງເລຂາທິການ. ສະບາຍດີບັນດາທ່ານ, ຮຽນບັນດາທ່ານໃນຄະນະປະທານທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື. ປະຕິບັດຕາມມາດຕາ 1 ຂໍ້ 2 ຂອງມະຕິຄະນະປະຈຳສະພາແຫ່ງຊາດ ລົງວັນທີ 28 ພຶດສະພາ 2025 ວ່າດ້ວຍການແບ່ງຄວາມຮັບຜິດຊອບໃນການເປັນປະທານໃນປະມານເທື່ອທີ 9 ຂອງສະພາແຫ່ງຊາດ. ຕອນເຊົ້າມື້ນີ້ ຂ້າພະເຈົ້າໄດ້ຮັບການມອບໝາຍໃຫ້ດຳເນີນເປັນປະທານນຳພາກອງປະຊຸມ. ອີງຕາມຕາຕະລາງດຳເນີນກອງປະຊຸມໃນຄາບເຊົ້າມື້ນີ້, ບັນດາທ່ານຜູ້ແທນຈະໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານຂອງສະພາແຫ່ງຊາດ ແຕ່ກອງປະຊຸມສະໄໝເທື່ອທີ 8 ສະໄໝສາມັນເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາຊຸດທີ 9 ແລະ ຈະໄດ້ຟັງບົດລາຍງານກ່ຽວກັບການທາບທາມຮ່າງແຜນການສ້າງ ແລະ ປັບປຸງກົດໝາຍ 5 ປີຕໍ່ໜ້າ 2026-2030 ຂອງສະພາແຫ່ງຊາດຊຸດທີ 10. ຕໍ່ໄປນີ້ ຂ້າພະເຈົ້າຂໍເຊີນທ່ານນາງ ອຳໄພວອນ ເລາະມູນແພງ ເລຂາທິການສະພາແຫ່ງຊາດ ລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃຊ້ເວລາ 40 ນາທີ. ຂໍເຊີນ. ຮຽນທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ປະທານກອງປະຊຸມທີ່ນັບຖື, ບັນດາທ່ານຮອງປະທານສະພາແຫ່ງຊາດ, ສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຕາງໜ້າຄະນະປະຈຳສະພາແຫ່ງຊາດ ປະຕິບັດແຜນການເຄື່ອນໄຫວວຽກງານຂອງຄະນະສະພາແຫ່ງຊາດ ແຕ່ກອງປະຊຸມສະໄໝສາມັນເທື່ອທີ 8 ຮອດກອງປະຊຸມສະໄໝສາມັນເທື່ອທີ 9 ແລະ ແຜນການຮອດກອງປະຊຸມສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ມີດັ່ງນີ້. ປະຕິບັດແຜນການເຄື່ອນໄຫວວຽກງານແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ຂອງສະພາແຫ່ງຊາດ 9. ກ ດ້ານດີ ແລະ ຜົນສຳເລັດ. 1. ການປະຕິບັດບົດບາດດ້ານນິຕິ ເຮັດການຮຽບຮຽງກົດໝາຍຈຳນວນ 10 ສະບັບທີ່ໄດ້ຮັບຮອງເອົາຢູ່ໃນກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9 ແລະ ໄດ້ປະກາດໃຊ້ຈຳນວນແປດສະບັບ ເອກະສານຊ້ອນທ້າຍໜຶ່ງ. 2. ສຳເລັດການຮຽບຮຽງລັດຖະທຳມະນູນສະບັບປັບປຸງປີ 2020 ແລະ ກົດໝາຍວ່າດ້ວຍພະນັກງານລັດຖະກອນ, ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ແລະ ໄດ້ນຳສະເໜີປະທານປະເທດປະກາດໃຊ້ຢ່າງເປັນທາງການ. ສຳເລັດການຮຽບຮຽງເນື້ອໃນກົດໝາຍຂົງເຂດສະພາແຫ່ງຊາດຈຳນວນສາມສະບັບ ທີ່ໄດ້ຮັບຮອງເອົາຢູ່ໃນກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 9. 4. ກະກຽມຮ່າງກົດໝາຍຈຳນວນ 10 ສະບັບທີ່ຈະນຳເຂົ້າພິຈາລະນາຢູ່ໃນກອງປະຊຸມສະໄໝສາມັນ ກອງປະຊຸມຄະນະປະຈຳສະພາແຫ່ງຊາດ, ກອງປະຊຸມສຳມະນາ ແລະ ກອງປະຊຸມຍົກສູງຄຸນນະພາບທາງດ້ານເນື້ອໃນ. ຮັບຮອງເອົາການປັບປຸງບາງມາດຕາຂອງກົດໝາຍວ່າດ້ວຍການປະກັນສັງຄົມ, ເອກະສານຊ້ອນທ້າຍສອງ. 5. ໂຄສະນາເຜີຍແຜ່ລັດຖະທຳມະນູນ, ກົດໝາຍ, ນິຕິກຳໃຕ້ກົດ ຈຳນວນຫ້າຄັ້ງ, ຊຶ່ງມີຜູ້ເຂົ້າຮ່ວມ 466 ຄົນ, ຍິງ 120 ຄົນ, ປະສານສົມທົບກັບລັດຖະບານໃນການສະຫຼຸບຜົນການຕີລາຄາການໂຄສະນາເຜີຍແຜ່ກົດໝາຍ ເພື່ອລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເອກະສານຊ້ອນທ້າຍ 3. ການກົດໝາຍຂົງເຂດວັດທະນະທຳສັງຄົມຈຳນວນສີ່ ສອງ ການປະຕິບັດບົດບາດການຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ. ໜຶ່ງ ໄດ້ພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ ຢູ່ກອງປະຊຸມສະໄໝສາມັນເທື່ອທີ 8 ແລະ ແປດຫົວຂໍ້ ໄດ້ອອກມະຕິຂອງສະພາແຫ່ງຊາດໄດ້ທັງໝົດ 27 ສະບັບ. ອັນພົ້ນເດັ່ນແມ່ນໄດ້ຈັດລັດຖະທຳມະນູນສະບັບປັບປຸງປີ 2025, ກົດໝາຍຈຳນວນສອງສະບັບ, ການປັບປຸງກົງຈັກຂອງກະຊວງອົງການ, ວຽກງານອື່ນໆ. ດຳເນີນກອງປະຊຸມສະໄໝສາມັນເທື່ອທີ 9 ເພື່ອພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດຕາມກົດໝາຍກຳນົດ, ຊຶ່ງໄດ້ອອກເປັນມະຕິຂອງສະພາຫ້າສະບັບ ເອກະ ສີ່. ສອງ ຄະນະປະຈຳສະພາແຫ່ງຊາດໄດ້ດຳເນີນກອງສະໄໝສາມັນ ແລະ ສະໄໝວິສາມັນຂອງຕົນທັງໝົດ 10 ຄັ້ງ, ຊຶ່ງໄດ້ຄົ້ນຄວ້າພິຈາລະນາຕົກລົງເນື້ອໃນສຳຄັນຕ່າງໆ ແລະ ໄດ້ອອກເປັນມະຕິຂອງຄະນະປະຈຳສະພາ ອັນພົ້ນເດັ່ນແມ່ນໄດ້ຮັບຮອງເອົາການສະເໜີຂອງທ່ານນາຍົກລັດຖະມົນຕີກ່ຽວກັບການຍົກຍ້າຍແຕ່ງຕັ້ງຄືນໃໝ່ ແລະ ການພັກການຮັບອຸດໜູນບຳນານຂອງສະມາຊິກລັດຖະບານຈຳນວນ 13 ດ້ວຍການຈັດກອງປະຊຸມວິສາມັນຂອງຄະນະປະຈຳສະພາແຫ່ງຊາດຈຳນວນສອງຄັ້ງ ຄືຄັ້ງວັນທີ 6 ແລະ ວັນທີ 24 ມິຖຸນາ 2025 ມີດັ່ງນີ້. ໜຶ່ງ ພິຈາລະນາຮັບຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ເລຂາທິການສູນກາງພັກ ເປັນລັດຖະມົນຕີກະຊວງສຶກສາທິການ ແລະ ກິລາ. ສອງ ຍົກຍ້າຍທ່ານ ປອ ເພັດ ພົມພິພັກ ກຳມະການສູນກາງພັກ ລັດຖະມົນຕີກະຊວງແຜນການ ແລະ ການລົງທຶນ ໄປຮັບໜ້າທີ່ໃໝ່ຢູ່ຫ້ອງວ່າການສູນກາງພັກ. ສາມ ແຕ່ງຕັ້ງທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ ເປັນລັດຖະມົນຕີການເງິນ. ສີ່ ຍົກຍ້າຍທ່ານ ປອ ວິໄລວົງ ບຸດດາຄຳ ກຳມະການສູນກາງພັກ ລັດຖະມົນຕີກະຊວງພາຍໃນ ກາງພັກ. ຫ້າ ຍົກຍ້າຍ ແລະ ແຕ່ງຕັ້ງທ່ານ ປອ ນາງ ບຸນຄຳ ວໍລະຈິດ ກຳມະການສູນກາງພັກ ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຜູ້ວ່າການທະນາຄານແຫ່ງ ສປປ ລາວ. ຫົກ ຍົກຍ້າຍ ແລະ ແຕ່ງຕັ້ງ ສອນ ກຳມະການສູນກາງພັກ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ເປັນລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. ເຈັດ ຍົກຍ້າຍ ແລະ ແຕ່ງຕັ້ງທ່ານ ນາງ ໃບຄຳ ຂັດຕິຍະ ກຳມະການສູນກາງພັກ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ເປັນລັດຖະມົນຕີກະຊວງສາທາລະນະສຸກ. ທ່ານຮອງສາດສະດາ ປອ ລິນຄຳ ດວງສະຫວັນ ກຳມະການສູນກາງພັກ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ເປັນລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ເກົ້າ ແຕ່ງທ່ານ ມາໄລທອງ ກຳມະການສຳຮອງສູນກາງພັກ ເປັນລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. 10 ແຕ່ງຕັ້ງທ່ານ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ ເລຂາຄະນະບໍລິຫານງານພັກແຂວງ ເຈົ້າແຂວງແຂວງເຊກອງ ເປັນສະມາຊິກລັດຖະບານ ລັດຖະມົນຕີກະຊວງໂຍທາທິການຂົນສົ່ງ. ປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄປຮັບໜ້າທີ່ໃໝ່ຕາມການຕົກລົງຂອງລັດຖະບານ. 12 ຮັບຮອງເອົາການພັກການຮັບອຸດໜູນບຳນານຂອງທ່ານຮອງສາດສະດາຈານ ປອ ພຸດ ສິມມາລາວົງ ກຳມະການສູນກາງພັກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ສາມ ການພັກຮັບອຸດໜູນບຳນານທ່ານສາດສະດາຈານ ປອ ດຣ. ບຸນແຝງ ພູມມາໄລສິດ ກຳມະການສູນກາງພັກ ລັດຖະມົນຕີກະຊວງສາທາລະນະສຸກ. ສາມ ການປະຕິບັດບົດບາດດ້ານການຕິດຕາມກວດກາ. ສະພາລົງເຄື່ອນໄຫວຕິດຕາມກວດກາບັນຫາເຄັ່ງຮ້ອນຂອງສັງຄົມທັງໝົດ 31 ຄັ້ງ ເປັນຕົ້ນ ການປະຕິບັດ ງົບປະມານແຫ່ງລັດ, ແຜນເງິນຕາ, ສອງວາລະແຫ່ງຊາດ, ການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍ, ການຈັດຕັ້ງປະຕິບັດມະຕິກົມການເມືອງສູນກາງພັກ ວ່າດ້ວຍການຍົກສູງຄຸນ ໃນການດຳເນີນຄະດີຕາມຂະບວນຍຸຕິທຳ, ການຈັດຕັ້ງປະຕິບັດຄຳຕັດສິນຂອງສານ ແລະ ດຳລັດ 280 ລບ ວ່າດ້ວຍຊັບສິນທີ່ຖືກຍຶດ, ອາຍັດ ແລະ ຮິບເປັນຂອງລັດ. ໂຄງການທົດລອງຂຸດຄົ້ນແຮ່ທາດ, ບັນຫາເສັ້ນທາງຄົມມະນາຄົມ, ວຽກງານພັດທະນາຊົນນະບົດ, ແກ້ໄຂວຽກງານສາມສ້າງ ແລະ ອື່ນໆ. ສອງ, ຈັດຕັ້ງການຮັບຄຳສະເໜີຜ່ານໂທລະສັບສາຍດ່ວນ ກອງປະຊຸມສະໄໝສາມັນເທື່ອທີ 8 ແລະ ກອງປະຊຸມສະໄໝວິສາມັນເທື່ອທີ 2 ຊຶ່ງສາມາດສັງລວມໄດ້ທັງໝົດ 552 ເລື່ອງ. ໃນນີ້ໄດ້ສົ່ງໃຫ້ບັນດາກຳມາທິການ, ບັນດາກະຊວງອົງການ ແລະ ສະພາປະຊາຊົນແຂວງເພື່ອແກ້ໄຂ. ນອກນັ້ນຍັງໄດ້ມອບໝາຍໃຫ້ກະຊວງ, ອົງການ 18 ພາກສ່ວນ ຊີ້ແຈງຕໍ່ຄຳຊັກຖາມ 26 ຫົວຂໍ້ ຢູ່ກອງປະຊຸມສະພາແຫ່ງຊາດ, ເອກະສານຊ້ອນທ້າຍ 6. ໃນຜ່ານມາ, ສະພາແຫ່ງຊາດໄດ້ຮັບຄຳສະເໜີ, ຄຳຮ້ອງຂໍຄວາມເປັນທຳຂອງປະຊາຊົນຈຳນວນ 142 ເລື່ອງ. ຄຳຮ້ອງທີ່ຄ້າງມາແຕ່ປີ 2024 ມີຈຳນວນ 589 ເລື່ອງ, ລວມທັງໝົດເປັນ 731 ເລື່ອງ. ມາຮອດປັດຈຸບັນ, ຄະນະປະຈຳສະພາແຫ່ງຊາດໄດ້ພິຈາລະນາຈຳນວນ 76 ເລື່ອງ, ຈັດກອງປະຊຸມຮ່ວມກັບພາກສ່ວນທີ່ກ່ຽວຂ້ອງຈຳນວນຫົກຄັ້ງ ເພື່ອປຶກສາຫາລືຄຳຮ້ອງຂໍຄວາມເປັນທຳ ແລະ ໃຫ້ຄຳປຶກສາແກ່ປະຊາຊົນ 254 ເທື່ອຄັ້ງ. ສີ່, ການສ້າງ ໜຶ່ງ, ໄດ້ກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 3 ເປັນຕົ້ນ ສ້າງປຶ້ມຄູ່ມືການເລືອກຕັ້ງ, ສ້າງແຜນການເຄື່ອນ ຮ່າງມະຕິສູນກາງພັກວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກແຕ່ລະຂັ້ນຕໍ່ວຽກງານ ຜູ້ສະໝັກຮັບເລືອກຕັ້ງ ເພື່ອນຳສະເໜີຕໍ່ຂັ້ນເທິງ. ສອງ, ນຳພາຊີ້ນຳການຍົກສູງຂີດຄວາມສາມາດໃຫ້ແກ່ສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງ, ພະນັກງານລັດຖະກອນໄດ້ຈຳນວນ 40 ຄັ້ງ, ເອກະສານຊ້ອນທ້າຍ 7. ຍົກລະດັບທິດສະດີດ້ານວິຊາສະເພາະ ແລະ ພາສາຕ່າງປະເທດຢູ່ພາຍໃນ ແລະ ຕ່າງປະເທດ ມີຈຳນວນ 54 ທ່ານ, ຍິງ 18 ທ່ານ. ສາມ, ຍົກຍ້າຍບຸກຄະລາກອນພາຍໃນສະພາແຫ່ງຊາດໄດ້ຄົນ, ຍິງ 11 ຄົນ. ສີ່, ນຳພາຊີ້ນຳການຄົ້ນຄວ້າສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍໄດ້ຈຳນວນທັງໝົດສີ່ສະບັບ, ເອກະສານຊ້ອນ 8. ຫ້າ, ຄະນະປະຈຳສະພາແຫ່ງຊາດໄດ້ແຕ່ງຕັ້ງຄະນະຮັບຜິດຊອບສົມທົບກັບສະພາແຫ່ງຊາດຫວຽດນາມ ໄດ້ຄົ້ນຄວ້າ ແລະ ຂຽນປຶ້ມປະຫວັດສາດ 50 ປີແຫ່ງການພົວພັນລະຫວ່າງສະພາແຫ່ງຊາດລາວ ແລະ ສະພາແຫ່ງ ພາການ ບົດຄຳເຫັນຕ່າງໆຂອງປະທານໄກສອນ ພົມວິຫານ ທີ່ເປັນແນວທາງ, ເປັນບ່ອນອີງໃນການແກ້ໄຂການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ, ການບໍລິຫານລັດ ແລະ ອື່ນໆ ເພື່ອເຜີຍແຜ່ທາງເຟສບຸກ, ໜັງສືພິມຜູ້ແທນປະຊາຊົນຂອງສະພາແຫ່ງຊາດ ເປັນລາຍອາທິດ ເພື່ອໃຫ້ສັງຄົມຮັບຮູ້ເຊື່ອມຊຶມ ແລະ ການເຄື່ອນໄຫວຂອງຄະນະສະມາຊິກສະພາປະຈຳເຂດເລືອກຕັ້ງ. ໜຶ່ງ, ກະກຽມ ແລະ ດຳເນີນກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດ, ຂອງສະພາປະຊາຊົນແຂວງຊຸດທີ 2 ແລະ ການລົງເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນຂອງສະພາແຫ່ງຊາດ, ສະພາປະຊາຊົນແຂວງ, ລົງພົບປະຜູ້ມີສິດເລືອກຕັ້ງໄດ້ທັງໝົດ 890 ຈຸດ, ມີຜູ້ເຂົ້າຮ່ວມທັງໝົດ 85,767 ເທື່ອຄົນ, ຍິງ 35,266 ເທື່ອຄົນ. ນອກນັ້ນຍັງໄດ້ລະດົມການຊ່ວຍເຫຼືອດ້ານງົບປະມານ ແລະ ວັດຖຸເຄື່ອງໃຊ້ຕ່າງໆໃຫ້ແກ່ປະຊາຊົນ, ລວມເປັນມູນຄ່າທັງໝົດ 1 ຕື້ 12 ລ້ານ 5 ກີບ. ໃນນີ້ເປັນເງິນກີບ 251 ລ້ານກີບ ແລະ ເງິນໂດລາ 1,200 ເອກະສານຊ້ອນທ້າຍ 9. ສອງ, ເອົາໃຈໃສ່ປະສານສົມທົບກັບສະພາປະຊາຊົນແຂວງໃນການເກັບກຳຂໍ້ມູນ ບຸກຄະລາກອນຂອງສະພາປະຊາຊົນແຂວງໄດ້ທັງ 28 ທ່ານ, ຍິງ 12 ທ່ານ. ລວມມີເກົ້າແຂວງ, ເອກະສານຊ້ອນທ້າຍ 10. ປະຊາຊົນແຂວງໃນການເຂົ້າຮ່ວມທາບທາມຮ່າງກົດໝາຍ, ລົງເຄື່ອນໄຫວຕິດຕາມກວດກາບັນຫາ. ນອກນັ້ນຍັງໄດ້ພິຈາລະນາບັນຫາສຳຄັນຕ່າງໆ ຢູ່ກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາປະຊາຊົນຂັ້ນແຂວງ ແລະ ກອງປະຊຸມຄະນະປະຈຳສະພາປະຊາຊົນຂັ້ນແຂວງ, ຄົ້ນຄວ້າພິຈາລະນາຮອງເອົານິຕິກຳທີ່ສຳຄັນ. ເອກະສານຊ້ອນທ້າຍ 11. ຫົກ, ການເຄື່ອນໄຫວວຽກງານຕ່າງປະເທດ. ຄະນະປະຈຳສະພາແຫ່ງຊາດເອົາໃຈໃສ່ເຄື່ອນໄຫວວຽກງານການຕ່າງປະເທດຕາມພາລະບົດບາດຂອງຕົນ, ໄດ້ມີຜົນສຳເລັດ ເປັນຕົ້ນ ເຄື່ອນໄຫວຢ້ຽມຢາມ, ພົບປະ, ແລກປ່ຽນບົດຮຽນກັບບັນດາລັດຖະສະພາປະເທດເພື່ອນມິດຕ່າງປະເທດໄດ້ຈຳນວນ ເຂົ້າຮ່ວມກອງປະຊຸມລັດຖະສະພາພາກພື້ນ ແລະ ສາກົນໄດ້ຈຳນວນ 18 ຄັ້ງ, ຕ້ອນຮັບຄະນະຜູ້ແທນຂັ້ນສູງລັດຖະສະພາຕ່າງປະເທດ, ຄະນະມິດຕະພາບລັດຖະສະພາຕ່າງໆ, ລວມທັງທູຕານຸທູດ, ອົງການຈັດຕັ້ງສາກົນໄດ້ທັງໝົດ 21 ຄະນະ, ເຂົ້າຮ່ວມງານສະເຫຼີມສະຫຼອງວັນສຳຄັນຂອງຊາດຂອງສາກົນຈຳນວນຫ້າຄັ້ງ, ເອກະສານຊ້ອນທ້າຍທີ 12. ຖື ຜ່ານໄປແມ່ນຕີລາຄາຜົນສຳເລັດ. ຕໍ່ໄປຂ້າພະເຈົ້າຂໍສະເໜີກ່ຽວກັບສາເຫດພາໃຫ້ມີຜົນສຳເລັດ. ອັນທີໜຶ່ງ ແມ່ນຍ້ອນໄດ້ຮັບການນຳພາຊີ້ນຳຢ່າງໃກ້ຊິດຈາກກົມການກາງພັກ ຕໍ່ເຄື່ອນໄຫວວຽກງານຂອງປະຈຳ ໄດ້ລາຍງານຂໍ້ທິດຊີ້ນຳຈາກກອງປະຊຸມກົມການເມືອງຮ່ວມກັບຄະນະເລຂາທິການສູນກາງພັກ ໂດຍວຽກງານທີ່ມີຄວາມສຳຄັນ ແລະ ດຳເນີນກອງປະຊຸມສະໄໝສາມັນແຕ່ລະຄັ້ງ. ສອງ, ຄະນະປະຈຳຊາດໄດ້ດຳເນີນກອງປະຊຸມ ແລະ ກອງປະຊຸມວິສາມັນ ເພື່ອພິຈາລະນາຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ, ບັນຫາທີ່ມີຄວາມຈຳກຳນົດ, ຕິດຕາມຊຸກຍູ້ ແລະ ຕີລາຄາປະເມີນຜົນການປະຕິບັດໜ້າທີ່ຂອງກົງຈັກການຈັດຕັ້ງພາຍໃນສະພາແຫ່ງຊາດ, ຕິດຕາມເຂດຄວາມຮັບຜິດຊອບຂອງແຕ່ລະພາກສ່ວນທີ່ໄດ້ກຳນົດໄວ້ໃນກົດໝາຍ ແລະ ນິຕິກຳໃຕ້ກົດໝາຍ. ສາມ, ຄະນະປະຈຳສະພາແຫ່ງຊາດໄດ້ເອົາໃຈໃສ່ນຳພາການປະຕິບັດສິດ ແລະ ໜ້າທີ່ຕາມທີ່ໄດ້ກຳນົດໄວ້ໃນລັດຖະຂະຫຍາຍປີຂອງສະພາແຫ່ງຊາດ ເປັນແຜນການເຄື່ອນໄຫວວຽກງານແຕ່ລະໄລຍະ ເພື່ອເປັນບ່ອນອີງໃຫ້ແກ່ກົງຈັກເສນາທິການສະພາແຫ່ງຊາດ ແລະ ຄະນະປະຈຳສະພາກຽດຂອງຕົນ. ສີ່, ບັນດາກົງຈັກເສນາທິການຂອງສະພາແຫ່ງຊາດ ແລະ ຄະນະປະຈຳສະພາແຫ່ງຊາດສ້າງຕັ້ງ ໄດ້ເອົາໃຈໃສ່ຜັນຂະຫຍາຍບັນດາກົດໝາຍນິຕິກຳທີ່ກ່ຽວຂ້ອງຂອງແຕ່ລະພາກສ່ວນ, ໄດ້ເພີ່ມທະວີຄວາມຮັບຜິດຊອບ ແລະ ເປັນເຈົ້າການຜັນຂະຫຍາຍແນວທາງນະໂຍບາຍຂອງພັກ, ກົດໝາຍ ແລະ ແຜນວິທີເຮັດວຽກກັບພາກສ່ວນຕ່າງໆ ທັງພາຍໃນ ເຮັດໃຫ້ງານຕ່າງໆບັນລຸຕາມຄາດໝາຍທີ່ວາງໄວ້ ແລະ ມີຜົນສຳເລັດ. ຫ້າ, ບັນດາສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ໄດ້ມີຄວາມເປັນເຈົ້າການ, ຍົກສູງຄວາມ ໃນຖານະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ ນັບມື້ມີຜົນ ຂໍ້ດ້ານຄົງຄ້າງ. ໜຶ່ງ, ການສ້າງ ແລະ ປັບປຸງກົດໝາຍຈຳນວນໜຶ່ງຍັງບໍ່ທັນໄປຕາມແຜນການທີ່ວາງໄວ້, ການທາບທາມຮ່າງກົດໝາຍຍັງບໍ່ທັນກວ້າງຂວາງເລິກເຊິ່ງ, ການປັບປຸງ, ການສ້າງ ແລະ ປະກາດໃຊ້ກົດໝາຍບາງກົດໝາຍຍັງມີຄວາມ ການໂຄສະນາເຜີຍແຜ່ກົດໝາຍກວ້າງຂວາງ ແລະ ບໍ່ທັນຫັນເປັນທັນສະໄໝຫຼາຍຮູບແບບ, ການຜັນຂະຫຍາຍມາດຕາຂອງກົດໝາຍອອກເປັນນິຕິກຳໃຕ້ກົດໝາຍຍັງບໍ່ທັນຄົບຖ້ວນ. ສອງ, ການຄົ້ນຄວ້າ ແລະ ສະໜອງເນື້ອໃນຂໍ້ຕ່າງໆ ທີ່ຈະນຳເຂົ້າພິຈາລະນາຢູ່ກອງປະຊຸມສະໄໝສາມັນຂອງສະພາແຫ່ງຊາດ, ກອງປະຊຸມຄະນະປະຈຳສະພາແຫ່ງຊາດຈຳນວນກວ່າ ໃນບາງຂໍ້ບໍ່ຄົ້ນຄວ້າລະອຽດເລິກເຊິ່ງ, ບໍ່ທັນປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ, ການກຳນົດເນື້ອໃນກອງປະຊຸມຈຳນວນຫຼາຍ, ການຊຸກຍູ້ຕິດຕາມກວດກາ, ການແກ້ໄຂຜົນການລົງຕິດຕາມກວດກາບາງດ້ານປະສິດທິຜົນບໍ່ທັນສູງ, ການນຳເອົາຂໍ້ມູນມາສ້າງເປັນຄຳຖາມຍັງບໍ່ທັນສະພາບການ ຄວາມເປັນທຳຍັງຊັກຊ້າແກ່ຍາວ, ໂດຍສະເພາະແມ່ນບັນດາຄະດີທີ່ຄ້າງມາແຕ່ປີ 4 ຍັງມີຈຳນວນຫຼາຍ, ການແກ້ໄຂບໍ່ທັນປະຕິບັດໄດ້ຕາມ ກຳນົດເວລາທີ່ກົດໝາຍກຳນົດ, ໂດຍສະເພາະແມ່ນກົດໝາຍວ່າດ້ວຍການແກ້ໄຂຄຳຮ້ອງຂໍຄວາມເປັນທຳ. ສີ່, ການສ້າງຄວາມເຂັ້ມແຂງໃຫ້ແກ່ສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງ, ພະນັກງານລັດຖະກອນ ເຖິງວ່າໄດ້ໃຊ້ບົດຮຽນດັ່ງກ່າວ ໜ້າທີ່ວຽກງານຍັງບໍ່ທັນໄດ້ດີ. ຫ້າ, ການເຄື່ອນໄຫວວຽກງານຕ່າງປະເທດໄດ້ຈັດຕັ້ງປະຕິບັດຫຼາຍ, ນຳໃຊ້ງົບປະມານຢ່າງຫຼວງຫຼາຍ, ແຕ່ການນຳໃຊ້ຄວາມຮູ້ບົດຮຽນທີ່ໄດ້ຮັບຜົນດີເທົ່າຄວນ. ງ, ສາເຫດພາໃຫ້ມີດ່ານຄົງຄ້າງ. ໜຶ່ງ, ການປະສານສົມທົບພາກສ່ວນທີ່ກ່ຽວຂ້ອງ ທັງຢູ່ພາຍໃນ ແລະ ພາຍນອກ ຍັງບໍ່ທັນກົມກຽວກັນ, ຄວາມເປັນເຈົ້າການຂອງບັນດາກົງຈັກການຈັດຕັ້ງພາຍໃນຂອງສະພາແຫ່ງຊາດຈຳນວນໜຶ່ງ ຍັງບໍ່ທັນເຮັດໄດ້ດີ, ໂດຍສະເພາະການກະກຽມບັນດາຫົວຂໍ້ ສະໜອງຫົວທີ ເພື່ອສົ່ງໃຫ້ພາກສ່ວນທີ່ກ່ຽວຂ້ອງສັງລວມກ່ອນການນຳເຂົ້າກອງປະຊຸມສະໄໝສາມັນຂອງສະພາແຫ່ງຊາດ ກໍຄືກອງປະຊຸມຄະນະປະຈຳຊາດ. ສອງ, ການເຄື່ອນໄຫວວຽກງານຕິດຕາມກວດກາຂອງຄະນະປະຈຳຊາດ ກຳມາທິການບາງດ້ານບໍ່ທັນສາມາດຈັດຕັ້ງປະຕິບັດໄດ້ຕາມແຜນການທີ່ວາງໄວ້. ການຕອບສະໜອງທາງດ້ານງົບປະມານທີ່ຈຳເປັນໃຫ້ແກ່ການເຄື່ອນໄຫວວຽກງານຍັງບໍ່ທັນ ແລະ ຈຳກັດຫຼາຍ. ເຮັດວຽກຮ້ອງຂໍຄວາມເປັນທຳຍັງຈຳກັດ, ຈຳນວນໜຶ່ງຍັງບໍ່ທັນຄົ້ນຄວ້າເລິກເຊິ່ງ, ກົນໄກການພິຈາລະນາຍັງບໍ່ທັນຄ່ອງຕົວ, ຍັງມີຊ່ອງວ່າງ ເຮັດໃຫ້ການແກ້ໄຂຄຳຮ້ອງຂໍຄວາມເປັນທຳມີຄວາມລົບ ແລະ ບໍ່ທັນບັນລຸຕາມແຜນການທີ່ວາງໄວ້. ສີ່, ການຈັດວຽກງານສ້າງຄວາມເຂັ້ມແຂງຂອງສະພາແຫ່ງຊາດຍັງບໍ່ທັນລວມສູນ, ເປັນຕົ້ນ ດ້ານແຜນການ, ເນື້ອໃນ ແລະ ເປົ້າໝາຍທີ່ໄດ້ຮັບການຝຶກອົບຮົມ ຫຼື ສຳມະນາຕ່າງໆ. ຈ, ບົດຮຽນທີ່ຖອດຖອນໄດ້. ໜຶ່ງ, ການເພີ່ມທະວີການນຳພາຊີ້ນຳຂອງຄະນະພັກ, ຄະນະປະຈຳສະພາແຫ່ງຊາດຢ່າງໃກ້ຊິດຕິດແທດຕົວຈິງ ຈະເຮັດໃຫ້ການເຄື່ອນໄຫວປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດມີປະສິດທິພາບ, ປະສິດທິຜົນສູງຂຶ້ນກວ່າເກົ່າ. ສອງ, ການເພີ່ມການປະສານສົມທົບວຽກງານໃຫ້ມີການຄົ້ນຄວ້າ, ວິເຄາະ, ວິໄຈ, ການສະໜອງຂໍ້ມູນໃຫ້ຊັດເຈນ ແລະ ທັນເວລາ, ສາມາດເປັນບ່ອນອີງທີ່ສຳຄັນໃຫ້ແກ່ການເຄື່ອນໄຫວຈັດຕັ້ງປະຕິບັດບົດບາດໜ້າທີ່ໄດ້ດີ ແລະ ມີປະສິດທິຜົນ. ສາມ, ການຍົກສູງ ປັບປຸງກົນໄກ ແຜນວິທີເຮັດວຽກ ຈະພົບຜົນສຳເລັດດ້ວຍຄຸນນະພາບສູງ. ສີ່, ການສ້າງສິ່ງຄວາມສະດວກທາງດ້ານວັດຖຸອຸປະກອນ, ພາຫະນະ, ງົບປະມານຮັບໃຊ້ຕາມເງື່ອນໄຂຕົວຈິງ ແລະ ສາມາດຕອບສະໜອງໄດ້ຕາມແຜນການ ຈະເຮັດໃຫ້ການເຄື່ອນໄຫວປະຕິບັດສຳເລັດ. ທັງໝົດນັ້ນແມ່ນສາເຫດ ແລະ ກະບົດຮຽນຈຳນວນໜຶ່ງ. ນຳບັນດາທ່ານທີ່ນັບຖື, ຂ້າພະເຈົ້າຂໍອະນຸຍາດລາຍງານກ່ຽວກັບທິດທາງແຜນການເຄື່ອນໄຫວວຽກງານແຕ່ນີ້ຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ມີດັ່ງນີ້. ວຽກງານດ້ານນິຕິບັນຍັດ. ໜຶ່ງ, ເພີ່ມຂະຫຍາຍເນື້ອໃນຂອງລັດຖະທຳມະນູນສະບັບປັບປຸງປີ ໃນກົດໝາຍທີ່ ໂດຍສະເພາະເນື້ອໃນກ່ຽວກັບການປັບປຸງອົງການປົກຄອງທ້ອງຖິ່ນ ແລະ ອື່ນໆ. ສອງ, ສືບຕໍ່ປັບປຸງ ແລະ ຮຽບຮຽງບັນດາກົດໝາຍຈຳນວນ 10 ສະບັບທີ່ໄດ້ຮັບຮອງເອົາຢູ່ໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເພື່ອປະກາດໃຊ້ຢ່າງເປັນທາງການ ເອກະສານຊ້ອນທ້າຍທີ 13. ສາມ, ປະສານສົມທົບ ແລະ ຊຸກຍູ້ບັນດາກະຊວງອົງການທີ່ມີຄວາມຮັບຜິດຊອບສ້າງ ແລະ ປັບປຸງກົດໝາຍ, ເພີ່ມທະວີຄວາມເປັນເຈົ້າການໃນການຄົ້ນຄວ້າສ້າງ ແລະ ປັບປຸງກົດໝາຍ ໄປພ້ອມກັບການສ້າງນິຕິກຳໃຕ້ກົດໝາຍ ເພື່ອກົດໝາຍວ່າດ້ວຍການສ້າງນິຕິກຳຮັບປະກັນຄຸນ. ສີ່, ຕິດຕາມ ແລະ ຊຸກຍູ້ລັດຖະບານ ແຜນການສ້າງ ແລະ ປັບປຸງກົດໝາຍ 5 ປີຜ່ານມາ 2021-2025 ແລະ ການກະກຽມແຜນສ້າງ ແລະ ປັບປຸງກົດໝາຍໃນໄລຍະ 5 ປີຕໍ່ໜ້າ 2026-2030. ສ່ວນທີ່ກ່ຽວຂ້ອງຈັດຕັ້ງການປະເມີນຜົນ ການທາບທາມຮ່າງກົດໝາຍ ແລະ ການໂຄສະນາເຜີຍແຜ່ກົດໝາຍຢ່າງກວ້າງຂວາງ, ໂດຍສະເພາະຂົງເຂດວຽກງານທີ່ມີຄວາມຈຳເປັນ, ຫັນການໂຄສະນາເຜີຍແຜ່ກົດໝາຍຜ່ານສື່ສັງຄົມ, ສື່ມວນຊົນ ແລະ ລົງຂອງສະພາແຫ່ງຊາດໃຫ້ຄົບຖ້ວນ ແລະ ວ່ອງໄວ. ຫົກ, ຄົ້ນຄວ້າຕີຄວາມໝາຍ ແລະ ອະທິບາຍ ການໃຫ້ສັດຕະຍາບັນແກ່ສົນທິສັນຍາສາກົນ ຕາມການສະເໜີຂອງລັດຖະບານໃຫ້ມີຄຸນນະພາບ. ເຈັດ, ຊີ້ນຳກົງຈັກເສນາທິການຂອງສະພາແຫ່ງຊາດ, ຄະນະປະຈຳສະພາແຫ່ງຊາດ ໃນການຫັນບາງມາດຕາຂອງກົດໝາຍທີ່ໄດ້ກຳນົດພາລະບົດບາດ, ສິດ ແລະ ໜ້າທີ່ ອອກເປັນນິຕິກຳໃຕ້ກົດໝາຍ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດໃຫ້ສອດຄ່ອງກັບຈຸດປະສົງຂອງບັນດາມາດຕາຂອງກົດໝາຍທີ່ໄດ້ກຳນົດໄວ້. ສອງ, ວຽກງານການຕົກລົງພື້ນຂອງປະເທດຊາດ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 10 ຊຶ່ງເປັນກອງປະຊຸມສະໄໝສາມັນຊຸດທີ 9 ຄາດຄະເນຈະໄດ້ພິຈາລະນາຮັບຮອງບັນດາເນື້ອໃນສຳຄັນມີດັ່ງນີ້. ໜຶ່ງ, ບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດປະຈຳປີ 2025 ຂອງລັດຖະບານ ຕິດພັນກັບວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ສອງ, ລາຍງານແຜນການກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງ. ສາມ, ບົດຜົນການກວດສອບບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານປະຈຳປີ 2024 ຂອງອົງການກວດ. ສີ່, ບົດລາຍງານກ່ຽວກັບການຈັດຕັ້ງປະຕິບັດວາລະແຫ່ງຊາດວ່າແກ້ໄຂບັນຫາຢາເສບຕິດໃນໄລຍະ 2024 2025. ຫ້າ, ບົດການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳຂອງອົງກວດສອບແຫ່ງລັດ ແລະ ອົງການກວດກາແຫ່ງລັດ. ຫົກ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025 ຂອງອົງການໄອຍະການປະຊາຊົນສູງສຸດ ແລະ ສານປະຊາຊົນສູງສຸດ. ເຈັດ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ແລະ ຮ່າງທິດທາງແຜນການ 5 ປີ 2026-2030 ຂອງສະພາແຫ່ງຊາດຊຸດທີ 10. ແປດ, ບົດລາຍງານຜົນການສະຫຼຸບຕີລາຄາການຈັດຕັ້ງປະຕິບັດແຜນການສ້າງ ແລະ ປັບປຸງກົດໝາຍ 5 ປີ ຮ່າງທິດທາງແຜນການ 5 ປີ 2026-2030. ເກົ້າ, ບົດປະກອບຄຳເຫັນຂອງສູນກາງແນວລາວສ້າງຊາດ ຕາງໜ້າສະຫະພັນນັກຮົບເກົ່າແຫ່ງຊາດ, ອົງການປະຊາຊົນຂັ້ນສູນກາງຕໍ່ 2025 ຂອງສະພາແຫ່ງຊາດຊຸດທີ 9. 10, ມອບໃບຢັ້ງຢືນການສຳເລັດໜ້າທີ່ ແລະ ຍ້ອງຍໍໃຫ້ແກ່ສະມາຊິກສະພາແຫ່ງຊາດຊຸດທີ 11 ພິຈາລະນາບັນຫາສຳຄັນພື້ນຖານຂອງປະເທດຊາດ ແລະ ວຽກງານອື່ນໆ. ກອງຄວາມນາຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ ຢູ່ກອງປະຊຸມຄະນະປະຈຳສະພາແຫ່ງຊາດ ໃຫ້ຮັບປະກັນແນວຂອງພັກລັດ ກົດໝາຍ, ນິຕິກຳໃຕ້ກົດໝາຍ ແລະ ຕາມພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ. ສາມ, ວຽກງານດ້ານການຕິດຕາມ ໜຶ່ງ, ຄົ້ນຄວ້າ ຫົວຂໍ້ຕິດຕາມກວດກາໃຫ້ມີຈຸດສຸມ, ຊຸກຍູ້ ແລະ ເລືອກຕັ້ງ, ດຳເນີນການລົງຕິດຕາມກວດກາຕາມພາລະບົດບາດຂອງຕົນ ແລ້ວສະໜອງຂໍ້ມູນໃຫ້ຄະນະປະຈຳສະພາແຫ່ງການຢ່າງເປັນລາຍລັກອັກສອນ ແລະ ທັນເວລາ. ດຳເນີນກອງປະຊຸມຮ່ວມລະຫວ່າງຄະນະປະຈຳສະພາແຫ່ງຊາດກັບຄະນະລັດຖະບານ, ສານປະຊາຊົນ, ອົງການໄອຍະການປະຊາຊົນ, ອົງການກວດສອບແຫ່ງລັດ, ອົງການແຫ່ງລັດ. ສາມ, ສະເໜີຄຳຮ້ອງຂໍຄວາມເປັນທຳຂອງພົນລະເມືອງໃຫ້ຖືກຕ້ອງຕາມກົດໝາຍ, ນິຕິກຳ, ສອດຄ່ອງກັບຄວາມເປັນຈິງ, ມີຄວາມຍຸຕິທຳ ແລະ ກວດກາການຈັດຕັ້ງປະຕິບັດບັນດາສັນຍາຂໍ້ຕົກລົງກ່ຽວກັບວຽກງານຕ່າງປະເທດ ແລະ ສົນທິສັນຍາທີ່ ສປປ ລາວ ເປັນພາຄີ. ຫ້າ, ຕິດຕາມຄຳຊົນຜ່ານໂທລະສັບສາຍດ່ວນກອງປະຊຸມສະພາແຫ່ງຊາດ ທີ່ໄດ້ສັງລວມສົ່ງໃຫ້ບັນດາກະຊວງ, ອົງການ ແລະ ພາກສ່ວນກ່ຽວຂ້ອງພິຈາລະນາແກ້ໄຂ ແລະ ງານຄະນະປະຈຳສະພາແຫ່ງ ການແກ້ໄຂຕາມຄຳສະເໜີຂອງສັງຄົມໂດຍຜ່ານສູນກາງແນວລາວສ້າງຊາດ ເພື່ອລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ສີ່, ວຽກງານການສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ ແລະ ການເຄື່ອນໄຫວວຽກງານປິ່ນອ້ອມ. ໜຶ່ງ, ນຳພາການຍົກສູງຂີດຄວາມສາມາດໃຫ້ແກ່ສະມາຊິກສະພາແຫ່ງຊາດ, ປະຊາຊົນຂັ້ນແຂວງ, ພະນັກງານລັດຖະກອນໃນຫົວຂໍ້ຕ່າງໆ ຕິດພັນກັບການຍົກລະດັບທາງດ້ານທິດສະດີ, ວິຊາສະເພາະ ແລະ ພາສາພາຍໃນ ແລະ ຕ່າງປະເທດ. ສອງ, ຄົ້ນຄວ້າປັບປຸງກົງຈັກການຈັດຕັ້ງ ແລະ ບຸກຄະລາກອນຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ຕິດພັນກັບການຄົ້ນຄວ້າຍ້ອງຍໍຜົນງານການປະຕິບັດໜ້າທີ່ໃຫ້ແກ່ບຸກຄົນ ແລະ ກົມກອງຕະຫຼອດອາຍຸການເຄື່ອນຂອງສະພາແຫ່ງຊາດ. ສ້າງ ແລະ ປັບປຸງນິຕິກຳວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວວຽກງານຂອງສະພາ ບັນດາຄະນະປະຈຳສະພາແຫ່ງຊາດ ແລະ ນິຕິກຳອື່ນທີ່ກ່ຽວຂ້ອງ ເພື່ອຮັບປະກັນການຈັດຕັ້ງປະຕິບັດວຽກງານຂອງສະພາແຫ່ງຊາດຊຸດທີ 10 ໃຫ້ມີຄຸນນະພາບສູງຂຶ້ນໄປຄຽງຄູ່ກັບການຄົ້ນຄວ້າປັບປຸງກົງຈັກຂອງສະພາແຫ່ງຊາດຊຸດທີ 10 ແລະ ກົງຈັກເສນາທິການໃຫ້ກະທັດຮັດສົມເຫດສົມຜົນຕາມທິດປັບປຸງຂອງພັກ ແລະ ລັດ. ສີ່, ຈັດພິມປຶ້ມປະຫວັດສາດແຫ່ງການພົວພັນສະພາແຫ່ງຊາດລາວ-ຫວຽດນາມ. ສອງ, ວັນສ້າງຕັ້ງສະພາແຫ່ງຊາດຄົບຮອບ 50 ປີ ແລະ ມີກິດຈະກຳເພື່ອສະເຫຼີມ 50 ປີຂອງຊາດ. ຫ້າ, ສືບຕໍ່ຄົ້ນຄວ້າສະພາແຫ່ງຊາດ, ສະພາປະຊາຊົນທ້ອງຖິ່ນ ເພື່ອຈັດຕັ້ງກອງປະຊຸມສຳມະນາວິທະຍາສາດຕິດພັນກັບການສ້າງຂະບວນການຄຳນັບ ຄົ້ນຄວ້າສັງລວມບັນດາປຶ້ມນິພົນຕ່າງໆຂອງປະທານໄກສອນ ພົມວິຫານ ເພື່ອເຜີຍແຜ່ທາງເຟສບຸກ ໜັງສືພິມຜູ້ແທນຊາດເປັນລາຍອາທິດ. ຫ້າ, ການເຄື່ອນໄຫວວຽກງານຂອງຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ. ໜຶ່ງ, ເຂົ້າຮ່ວມກະກຽມ ແລະ ດຳເນີນກອງປະຊຸມສະໄໝສາມັນເທື່ອທີ 9 ແລະ ເທື່ອທີ 2 ແລະ ດຳເນີນກອງປະຊຸມຄະນະປະຈຳສະພາປະຊາຊົນຂັ້ນແຂວງ ເພື່ອພິຈາລະນາຮັບຮອງເອົາບັນຫາສຳຄັນຂອງ ເຂົ້າຮ່ວມກອງປະຊຸມລະຫວ່າງຄະນະປະຈຳສະພາແຫ່ງຊາດກັບຄະນະປະຈຳສະພາປະຊາຊົນຂັ້ນແຂວງ. ສອງ, ເອົາໃຈໃສ່ປະສານສົມທົບກັບສະພາປະຊາຊົນຂັ້ນແຂວງ, ອົງການປົກຄອງທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງ ກະກຽມວຽກງານຮອບດ້ານໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຊຸດທີ 3 ພ້ອມທັງຄົ້ນຄວ້າປັບປຸງ ແລະ ບຸກຄະລາກອນຂອງສະພາປະຊາຊົນຂັ້ນແຂວງ. ສາມ, ເຂົ້າຮ່ວມຄົ້ນຄວ້າສ້າງປັບປຸງຮຽບຮຽງກົດໝາຍທີ່ສຳຄັນຂອງທ້ອງຖິ່ນ, ເອົາໃຈໃສ່ຈັດຕັ້ງປະຕິບັດການຕິດຕາມກວດກາຕາມພາລະບົດບາດຂອງຕົນຢູ່ທ້ອງຖິ່ນ ແລະ ສະຫຼຸບລາຍງານຜົນການເຄື່ອນໄຫວວຽກງານແຕ່ລະໄລຍະເຄື່ອນໄຫວເຜີຍແຜ່ ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ສີ່, ສະຫຼຸບຕີລາຄາການເຄື່ອນໄຫວວຽກງານປະຈຳປີຂອງຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ຕິດພັນກັບການຄົ້ນຄວ້າຍ້ອງຍໍຜົນງານການປະຕິບັດໜ້າທີ່ວຽກງານຢູ່ເຂດເລືອກຕັ້ງຕ່າງໆໃນທົ່ວປະເທດ. ປະສານສົມທົບກັບສະພາປະຊາຊົນຂັ້ນ ສະຫຼຸບຕີລາຄາການເຄື່ອນໄຫວວຽກງານ 5 ປີ 2021-2025 ຂອງສະພາປະຊາຊົນຂັ້ນແຂວງຊຸດທີ 2 ຕິດພັນກັບການຄົ້ນຄວ້າຍ້ອງຍໍການປະຕິບັດໜ້າທີ່ 5 ປີ 2000. ຫ້າ, ເອົາໃຈໃສ່ປະສານສົມທົບລະຫວ່າງຄະນະປະຈຳສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໃນຈັດຕັ້ງປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງຕົນໃຫ້ມີຜົນສຳເລັດ ແລະ ມີຄຸນນະພາບ. ຫົກ, ການເຄື່ອນໄຫວວຽກງານຕ່າງປະເທດ. ສືບຕໍ່ເອົາໃຈໃສ່ປະຕິບັດວຽກງານຕ່າງປະເທດຂອງສະພາແຫ່ງຊາດໃຫ້ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້ ເປັນຕົ້ນ ການເຄື່ອນໄຫວຢ້ຽມຢາມ ແລະ ແລກປ່ຽນບົດຮຽນກັບບັນດາປະເທດເພື່ອນມິດຍຸດທະສາດ, ເຂົ້າຮ່ວມກອງປະຊຸມພາກພື້ນ ແລະ ສາກົນ ເປັນຕົ້ນ ເຂົ້າຮ່ວມກອງປະຊຸມສະມັດຊາໃຫຍ່ລັດຖະສະພາລະຫວ່າງຊາດອາຊຽນຄັ້ງທີ 46 ຫຼືວ່າ ໄອປາ ທີ່ປະເທດມາເລເຊຍ, ເຂົ້າຮ່ວມກອງປະຊຸມຂອງປະທານລັດຖະສະພາໂລກ ແລະ ປະທານລັດຖະສະພາແມ່ຍິງໂລກທີ່ປະເທດສະວິດ ຂອງສະພາແຫ່ງຊາດລາວ ຕໍ່ບັນດາອົງການຈັດຕັ້ງລັດຖະສະພາທີ່ ສປປ ລາວ ເປັນພາຄີ, ຕ້ອນຮັບຄະນະຜູ້ແທນລັດຖະສະພາຕ່າງປະເທດ, ບັນດາທູຕານຸທູດ, ອົງການຈັດຕັ້ງສາກົນ, ແຂກຕ່າງປະເທດ, ເຂົ້າຮ່ວມສະເຫຼີມສະຫຼອງວັນຕ່າງໆຂອງສາກົນຕາມຄວາມເໝາະສົມ. ເຈັດ, ການກະກຽມວຽກງານການເລືອກຕັ້ງສະມາຊິກປະຊາຊົນແຂວງຊຸດທີ 3. ໜຶ່ງ, ລາຍງານແຜນການເຄື່ອນ ແຜນການກະກຽມ ແລະ ດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 3 ຕໍ່ກົມ ສະເໜີຂັ້ນເທິງຄົ້ນຄວ້າອອກມະຕິວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງຄະນະພັກແຕ່ລະຂັ້ນຕໍ່ວຽກງານເລືອກຕັ້ງ. ສາມ ຄົ້ນຄວ້າ ແລະ ອອກຄຳແນະນຳກ່ຽວກັບການກະກຽມບຸກຄະລາກອນອອກສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 3. ໂຮງຈັກຂອງສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ, ຫຼວງ, ເມືອງ. ສາມ ຄົ້ນຄວ້າສ້າງຕັ້ງກົງຈັກຊ່ວຍວຽກຂອງອະນຸກຳມະການຕ່າງໆ ໃຫ້ພາຍໃນເດືອນກໍລະກົດ ຕັ້ງປະຕິບັດເລືອກຕັ້ງ. ເນື່ອງຈາກວ່າການແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບຊາດ ຕາມກົດໝາຍແມ່ນຈະໄດ້ແຕ່ງຕັ້ງຂຶ້ນກ່ອນວັນເລືອກຕັ້ງສະພາ. ສີ່ ຄົ້ນຄວ້າ ແລະ ນິຕິກຳຮັບໃຊ້ຕັ້ງ ແລະ ການເຄື່ອນໄຫວວຽກງານຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 3 ເປັນຕົ້ນ ການແຕ່ງຕັ້ງຄະນະກຳມະການເລືອກຕັ້ງຂັ້ນຕ່າງໆ, ໂຄງປະກອບກົງຈັກການຈັດຕັ້ງ ແລະ ບຸກຄະລາກອນ, ການແຕ່ງຕັ້ງຊ່ວຍວຽກເລືອກຕັ້ງ. ຫ້າ ກະກຽມຮອບດ້ານວຽກງານເລືອກຕັ້ງ ເປັນຕົ້ນ ດ້ານນິຕິກຳ, ບຸກຄະລາກອນຊ່ວຍວຽກ, ງົບປະມານ ແລະ ອຸປະໃຊ້ຕ່າງໆ ເພື່ອອຳນວຍຄວາມສະດວກໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງຊຸດທີ 3 ໃຫ້ຮັບປະກັນຜົນສຳເລັດ ແລະ ທັນກຳນົດເວລາ. ຫົກ ຈັດຝຶກອົບຮົມໃຫ້ແກ່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາ ແລະ ປະຊາຊົນແຂວງ ບັນດາເສນາທິການຊ່ວຍວຽກ. ສາມ ມາດຕະການຕັ້ງປະຕິບັດ. ຄະນະປະຈຳສະພາແຫ່ງຊາດ, ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ເອົາໃຈໃສ່ຜັນຂະຫຍາຍແຜນການສະບັບນີ້ອອກເປັນແຜນລະອຽດ ເພື່ອຈັດຕັ້ງປະຕິບັດໃຫ້ແທດເໝາະຕາມພາລະບົດບາດ, ສິດ ແລະ ໜ້າທີ່ ເຂດຄວາມຮັບຜິດຊອບຂອງແຕ່ລະພາກສ່ວນ ໃຫ້ໄດ້ຮັບຜົນສຳເລັດເປັນຢ່າງດີ. ສອງ ບັນດາກຳມາທິການ, ຄະນະເລຂາທິການ, ສະຖາບັນຄົ້ນຄວ້ານິຕິກຳສະພາແຫ່ງຊາດ, ກົງຈັກການຈັດຕັ້ງ ແລະ ພະນັກງານລັດຖະກອນຂອງສະພາ ສະບັບນີ້ໃຫ້ມີປະສິດທິພາບ, ປະສິດທິຜົນສູງ ໄປຄຽງຄູ່ກັບການຈັດກອງປະຊຸມປຶກສາຫາລື, ແລກປ່ຽນບົດຮຽນ ແລະ ປະກອບຄຳເຫັນຮ່ວມຢ່າງເປັນປົກກະຕິ. ການປະສານສົມທົບໃຫ້ກົມກຽວກັນແຕ່ຫົວທີລະຫວ່າງພາກສ່ວນຕ່າງໆຂອງສະພາແຫ່ງຊາດກັບລັດຖະບານ, ສະພາປະຊາຊົນຂັ້ນແຂວງ ແລະ ພາກສ່ວນກ່ຽວຂ້ອງ ເພື່ອຮັບປະກັນການປະຕິບັດໃຫ້ຖືກຕ້ອງຕາມລັດຖະທຳມະນູນ, ກົດໝາຍ, ນິຕິກຳໃຕ້ກົດໝາຍ, ສອດຄ່ອງກັບສະພາບການຂະຫຍາຍຕົວທາງດ້ານເສດຖະກິດສັງຄົມໃນປັດຈຸບັນໃໝ່. ສີ່ ເພີ່ມທະວີການຕິດຕາມກວດກາ ແລະ ຊຸກຍູ້ສະຫຼຸບການປະເມີນຜົນ, ການລາຍງານຜົນການຈັດຕັ້ງປະຕິບັດວຽກງານຕົວຈິງ ໃຫ້ຂັ້ນເທິງຮັບຊາບ ແລະ ຂໍ້ທິດເປັນລະບົບປົກກະຕິ ແລະ ທັນກຳນົດເວລາ. ທັງໝົດນັ້ນຖືວ່າຂ້າພະເຈົ້າລາຍງານກ່ຽວກັບວຽກງານຂອງສະພາແຫ່ງຊາດ ແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ແລະ ທິດທາງແຜນການກອງປະຊຸມສະໄໝສາມັນຮອດເທື່ອທີ 10 ຖືວ່າມາຮອດນີ້ແມ່ນໄດ້ສຳເລັດລະອຽດແທ້. ບົດລາຍງານຖືວ່າໄດ້ແຈກຢາຍໃຫ້ບັນດາທ່ານແລ້ວເນາະ. ອັນນີ້ຖືວ່າເປັນບົດຫຍໍ້. ທ້າຍນີ້ຂໍສະແດງຄວາມຂອບໃຈຕໍ່ບັນດາທ່ານຄະນະປະທານກອງປະຊຸມ, ບັນດາທ່ານແຂກຜູ້ມີກຽດທຸກທ່ານ, ອວຍພອນໃຫ້ທຸກແຂງແຮງ, ມີຜົນສຳເລັດໃນໜ້າທີ່ວຽກງານ, ປະສົບຜົນສຳເລັດທຸກຢ່າງ. ຂໍຂອບໃຈ. ຂໍສະແດງຄວາມຂອບໃຈທ່ານນາງ ອຳໄພວອນ ເລົາມູດແພງ ເລຂາທິການສະພາແຫ່ງຊາດ ທີ່ໄດ້ຕາງໜ້າຄະນະປະຈຳສະພາແຫ່ງຊາດຂຶ້ນລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ຂອງສະພາແຫ່ງຊາດ ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10. ຕໍ່ໄປນີ້ ຂ້າພະເຈົ້າຂໍເຊີນທ່ານ ຄຳແພງ ປະທານກຳມາທິການກົດໝາຍ ຕາງໜ້າຄະນະປະຈຳສະພາແຫ່ງຊາດ ຂຶ້ນລາຍງານກ່ຽວກັບການທາບທາມການສ້າງ ແລະ ປັບປຸງກົດໝາຍ 5 ປີຕໍ່ໜ້າ 2026-2030 ຂອງສະພາແຫ່ງຊາດ ໃຊ້ ຂໍຮຽນທ່ານປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດທີ່ເຄົາລົບຮັກ, ທ່ານປະທານຄະນະປະທານກອງປະຊຸມທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທ່ານຍິງທ່ານຊາຍທີ່ນັບແພງ. ກ່ອນອື່ນ ຂ້າພະເຈົ້າຂໍສະແດງຄວາມຂອບໃຈ ແລະ ຖືເປັນກຽດຢ່າງສູງທີ່ໄດ້ຮັບມອບໝາຍຈາກຄະນະສະເໜີງານກ່ຽວກັບການຮ່າງແຜນການສ້າງປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 10 ແຕ່ປີ 2026 ຮອດປີ 2030 ຕໍ່ກອງປະຊຸມສະໄໝສາມັນຂອງສະພາແຫ່ງຊາດຊຸດທີ 9 ໃນຄັ້ງນີ້, ເຊິ່ງການຮ່າງ ປະຕິບັດຕາມກົດໝາຍວ່າດ້ວຍການສ້າງນິຕິກຳ ສະບັບເລກທີ 06 ລົງວັນທີ 16 ພະຈິກ 2021 ແລະ ຄຳແນະນຳຂອງຄະນະປະຈຳສະພາ ກ່ຽວກັບການສ້າງແຜນການສ້າງ ແລະ ປັບປຸງ 2030 ສະບັບເລກທີ 03 ລົງວັນທີ 5 ມັງກອນ ປີ 2024 ຜ່ານການປະສານສົມທົບກັບກ່ຽວຂ້ອງ ສະພາແຫ່ງຊາດສາມາດສັງລວມແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 10 ເພື່ອນຳສະເໜີທາບທາມຄຳເຫັນຈາກກອງປະຊຸມສະໄໝສາມັນຂອງສະພາແຫ່ງຊາດຊຸດທີ 9 ໃນຄັ້ງນີ້, ຊຶ່ງປະກອບມີເນື້ອໃນດັ່ງນີ້. ໜຶ່ງ, ພາກຕີລາຄາການຈັດຕັ້ງປະຕິບັດແຜນການສ້າງ ແລະ ປັບປຸງກົດໝາຍ 5 ປີທີ່ຜ່ານມາ 2021-2025. ດ້ານດີ, ບັນດາກະຊວງ, ອົງການ ແລະ ພາກສ່ວນກ່ຽວ ແລະ ປັບປຸງກົດໝາຍ ໄດ້ມີຄວາມພະຍາຍາມສູງ ຈັດຕັ້ງປະຕິບັດແຜນການກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 9 ສະບັບເລກທີ 03 ລົງວັນທີ 26 ມີນາ 2021 ຊຶ່ງມີກົດໝາຍຈຳນວນທັງໝົດສະບັບ, ກົດໝາຍສ້າງໃໝ່ 30 ສະບັບ, ປັບປຸງ 58 ສະບັບ, ຕະຫຼອດອາຍຸການສ້າງ ແລະ ປັບປຸງກົດໝາຍໄດ້ທັງໝົດ 85 ສະບັບ, ເທົ່າກັບ 88.5 ສ່ວນຮ້ອຍຂອງແຜນການ. ໃນນັ້ນ ປັບປຸງ 62 ສະບັບ, ຊຶ່ງມາເຖິງປັດຈຸບັນ ສປປ ລາວ ຂອງພວກເຮົາມີກົດໝາຍທັງໝົດ 170 ອັນພົ້ນເດັ່ນໃນສະໄໝວິສາມັນຂອງສະພາແຫ່ງຊາດເທື່ອທີ 2 ສະພາແຫ່ງຊາດຊຸດທີ 9 ພິຈາລະນາຮັບຮອງເອົາລັດຖະທຳມະນູນສະບັບປັບປຸງປີ 2025. ການຈັດຕັ້ງປະຕິບັດແຜນການສ້າງ ແລະ ປັບປຸງກົດໝາຍ 5 ປີທີ່ຜ່ານມາ ໄດ້ດຳເນີນການຈັດຕັ້ງການກຳ ຊຶ່ງບັນດາກົດໝາຍທີ່ໄດ້ກຳນົດໃນແຜນການສ້າງ ແລະ ປັບປຸງກົດໝາຍ 5 ປີທີ່ຜ່ານມານັ້ນ ລ້ວນຂະຫຍາຍແນວນະໂຍບາຍ ຕອບສະໜອງຄວາມຮຽກຮ້ອງຕ້ອງການໜ້າທີ່ການເມືອງໃນແຕ່ລະໄລຍະ, ເຮັດໃຫ້ກົດໝາຍໄດ້ກາຍເປັນເຄື່ອງມືທີ່ສຳຄັນໃນການດັດປັບສາຍພົວພັນສັງຄົມ, ປະກອບສ່ວນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມ, ການປົກປ້ອງສິດ ແລະ ຜົນປະໂຫຍດຂອງຊາດ, ຂອງປະຊາຊົນບັນດາເຜົ່າ. ກຳມາທິການກົດໝາຍ ແລະ ທີ່ກ່ຽວຂ້ອງຂອງສະພາແຫ່ງຊາດ, ລັດຖະບານ ແລະ ອົງການທີ່ມີຄວາມຮັບຜິດຊອບແຕ່ລະກົດໝາຍ ໄດ້ເອົາໃຈໃສ່ເສີມຂະຫຍາຍພາລະບົດບາດ, ສິດ ແລະ ໜ້າທີ່ຂອງຕົນໃນການຄົ້ນຄວ້າ, ກຳນົດແຜນການ, ແຜນງານ, ວຽກງານ, ຈັດແບ່ງງົບປະມານ ແລະ ໄປທຶນຮອນຮັບໃຊ້ໃຫ້ແກ່ວຽກງານການ ເຮັດໃຫ້ແຜນການສ້າງ ແລະ ປັບປຸງກົດໝາຍມີຄວາມແທດເໝາະກັບຄວາມໃນການພັດທະນາເສດຖະກິດສັງຄົມຂອງປະເທດເຮົາໃນແຕ່ລະໄລຍະ. ດ້ານອ່ອນ ຂໍ້ຄົງຄ້າງ. ການຄົ້ນຄວ້າແຜນການສ້າງ ແລະ ປັບປຸງກົດໝາຍ 5 ປີທີ່ຜ່ານມາ ຍັງມີການຈຳ ບໍ່ທັນໄດ້ຄົ້ນຄວ້າເລິກເຊິ່ງແທດເຖິງເທົ່າທີ່ຄວນ, ຈຶ່ງເຮັດໃຫ້ການກຳນົດບັນດາກົດໝາຍເຂົ້າໃນແຜນການສ້າງ ແລະ ປັບປຸງກົດໝາຍ 5 ປີຫັ້ນ ຈຳນວນໜຶ່ງບໍ່ທັນຕອບສະໜອງກັບຄວາມຮຽກຮ້ອງຕ້ອງການວຽກງານຕົວຈິງ. ກົດໝາຍຈຳນວນໜຶ່ງໄດ້ກຳນົດໃນແຜນການ, ແຕ່ບໍ່ສາມາດນຳສະເໜີສະພາແຫ່ງຊາດພິຈາລະນາຮັບຮອງເອົາທັນຕາມກຳນົດເວລາ. ຕາມກົດໝາຍຈຳນວນໜຶ່ງບໍ່ນອນໃນແຜນການສ້າງ ແລະ ປັບປຸງກົດໝາຍ, ພັດມີຄວາມຈຳເປັນຕ້ອງໄດ້ນຳມາພິຈາລະນາຮັບຮອງເອົາຢູ່ໃນກອງປະຊຸມຂອງສະພາແຫ່ງຊາດ. ການຄົ້ນຄວ້າສ້າງ ແລະ ປັບປຸງກົດໝາຍຂອງບາງກະຊວງ ຍັງມີລັກສະນະຊັກຊ້າ, ບໍ່ໄປຕາມຂັ້ນຕອນທີ່ກຳນົດໄວ້. ບາງກົດໝາຍບໍ່ໄດ້ຈັດຕັ້ງການທາບທາມປະເມີນຜົນການຈັດຕັ້ງປະຕິບັດກົດໝາຍ, ແຕ່ສະເໜີໃຫ້ສະພາແຫ່ງຊາດພິຈາລະນາຮັບຮອງເອົາ. ການຄົ້ນຄວ້າວິເຄາະວິໄຈບັນຫາຕ່າງໆທີ່ຕິດພັນກັບເນື້ອໃນຂອງກົດໝາຍ ຍັງບໍ່ທັນເລິກເຊິ່ງ, ຈຶ່ງເຮັດໃຫ້ມີບາງກົດໝາຍ ເມື່ອສະເໜີຜ່ານກອງປະຊຸມສະພາແຫ່ງຊາດພິຈາລະນາຮັບຮອງເອົາແລ້ວ ແລະ ບາງກົດໝາຍຮັບຮອງເອົາແລ້ວປະກາດໃຊ້, ການຈັດຕັ້ງປະຕິບັດຕົວຈິງກໍມີຄວາມຈຳເປັນຕ້ອງໄດ້ກົນວິທີການຮຽບຮຽງກົດໝາຍເພື່ອນຳສະເໜີປະກາດໃຊ້ກົດໝາຍບາງສະບັບບໍ່ທັນປະຕິບັດໄດ້ຕາມກຳນົດເວລາກົດໝາຍໄດ້ກຳນົດໄວ້, ຍັງມີລັກສະນະຊັກຊ້າຫຼົບໄປ. ສອງ, ຄວາມສຳຄັນ ແລະ ຄວາມຈຳເປັນໃນການກະກຽມແຜນການສ້າງ ແລະ ປັບປຸງກົດໝາຍຂອງສະພາຊຸດທີ 10 ແຕ່ປີ 2026 ຫາປີ 2030. ຄວາມສຳຄັນ, ແຜນການສ້າງປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 10 2026 2030 ແລະ ເພື່ອກຳນົດໜ້າວຽກງານ, ໜ້າທີ່ວຽກງານກ່ຽວກັບການຈັດຕັ້ງປະຕິບັດພາລະບົດບາດດ້ານນິຕິບັນຍັດຂອງສະພາແຫ່ງຊາດ ເພື່ອປະກອບສ່ວນສ້າງລັດ ສປປ ລາວ ໃຫ້ເປັນລັດສ້າງ ແລະ ປັບປຸງກົດໝາຍແທດເໝາະກັບຄວາມຮຽກຮ້ອງຕົວຈິງ ແລະ ຄວາມສາມາດຕົວຈິງຂອງສະພາແຫ່ງຊາດຊຸດທີ 10. ຄວາມຈຳເປັນ, ເພື່ອຮັບປະກັນການກະກຽມແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 10 ໃຫ້ມີປະສິດທິພາບ, ປະສິດທິຜົນ, ສາມາດຈັດຕັ້ງປະຕິບັດໄດ້, ຄະນະປະຈຳສະພາແຫ່ງຊາດໄດ້ອອກຄຳແນະນຳຂອງຄະນະປະຈຳສະພາແຫ່ງຊາດກ່ຽວກັບການຮ່າງແຜນການສ້າງ ແລະ ປັບປຸງກົດໝາຍໄລຍະ 2026 2030 ສະບັບເລກທີ 03 ທີ 5 ມັງກອນ 2024. ຄະນະເລຂາທິການຂອງສະພາແຫ່ງຊາດໄດ້ອອກແຈ້ງການສະບັບເລກທີ 6 ທັນວາ 2025 ຫາຫ້ອງວ່າການສຳນັກງານນາຍົກລັດຖະມົນຕີ ເພື່ອສະເໜີລັດຖະບານ ແລະ ໜັງສືສະເໜີລັດຖະບານສະບັບເລກທີ 62 ລົງວັນທີ 21 ມີນາ 2025 ຫາອົງການ ສ້າງແຜນການສ້າງ ແລະ ປັບປຸງກົດໝາຍແຕ່ປີ 2026 ຫາ 2030 ຕໍ່ຄະນະປະຈຳສະພາແຫ່ງຊາດ. ການຄົ້ນຄວ້າສ້າງ ແລະ ປັບປຸງກົດໝາຍ 5 ປີຕໍ່ໜ້າ ຕ້ອງໄດ້ຮັບປະກັນຄວາມສອດຄ່ອງກັບມະຕິກອງປະຊຸມໃຫຍ່ຄັ້ງທີ 12 ແລະ ຄັ້ງທີ 3 ຂອງພັກ ກໍຄືລັດຖະທຳມະນູນສະບັບປັບປຸງປີ 2025 ເພື່ອເປັນການຜັນຂະຫຍາຍແນວທາງຂອງພັກ ແລະ ລັດຖະທຳມະນູນສະບັບປັບປຸງປີ 2025. ຄະນະປະຈຳສະພາແຫ່ງຊາດຈຶ່ງໄດ້ມອບໃຫ້ບັນດາກຳມາທິການຂອງສະພາແຫ່ງຊາດ, ລັດຖະບານ ແລະ ກ່ຽວຂ້ອງຄົ້ນຄວ້າປະສານສົມທົບກັນແຕ່ຫົວທີ ເພື່ອຄົ້ນຄວ້າສ້າງແຜນການ ແລະ ປັບປຸງກົດໝາຍຂອງຊາດ 10 ປີ 2026 ຫາ 2030 ໂດຍໄດ້ສຸມໃສ່ຄົ້ນຄວ້າໜັງສືສະເໜີຂອງລັດຖະບານ ແລະ ອົງການກ່ຽວຂ້ອງ ວິເຄາະວິໄຈຄວາມຈຳເປັນຂອງການສ້າງ ແລະ ປັບປຸງກົດໝາຍໃຫ້ສອດຄ່ອງ ແລະ ແທດເໝາະກັບສະພາບ ເພື່ອສັງລວມເຂົ້າເປັນແຜນການປັບປຸງກົດໝາຍ 5 ຂອງສະພາແຫ່ງຊາດຊຸດທີ 10 ໃຫ້ເປັນສະບັບສົມບູນ ແລະ ນຳໄປຮັບຮອງເອົາໃນກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 10. ສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງ ຜ່ານການຄົ້ນຄວ້າສັງລວມເບື້ອງຕົ້ນ, ໜັງສືສະເໜີ ແລະ ການຢັ້ງຢືນຄວາມກຽມພ້ອມຂອງບັນດາອົງການ ທີ່ມີສິດສະເໜີສ້າງ ແລະ ປັບປຸງກົດໝາຍນັ້ນ ສ້າງໃໝ່ 19 ສະບັບ, ປັບປຸງ 59 ສະບັບ, ຊຶ່ງແບ່ງໃສ່ແຕ່ລະຂົງເຂດດັ່ງນີ້. ກ, ກົດໝາຍວ່າດ້ວຍຂົງເຂດປົກຄອງ ມີເກົ້າສະບັບ, ສ້າງໃໝ່ສີ່ສະບັບ, ປັບປຸງຫ້າສະບັບ. ຂ, ກົດໝາຍຂົງເຂດເສດຖະກິດມີ 44 ສະບັບ, ສ້າງໃໝ່ 11 ສະບັບ, ປັບປຸງ 33 ສະບັບ. ກົດໝາຍຂົງເຂດວັດທະນະທຳສັງຄົມມີ 20 ສະບັບ, ສ້າງໃໝ່ສາມ, ປັບປຸງ 17 ສະບັບ. ກົດໝາຍຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບມີຫ້າສະບັບ, ສ້າງໃໝ່ໜຶ່ງສະບັບ, ປັບປຸງສີ່ສະບັບ. ກົດໝາຍຂົງເຂດກັນຕ່າງປະເທດແມ່ນບໍ່ທັນໄດ້ຮັບຂໍ້ມູນເນາະ. ສຳລັບລາຍໝາຍແຕ່ລະສະບັບໄດ້ໄວ້ໃນແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 10 ຊຶ່ງໄດ້ແຈກຢາຍໃຫ້ບັນດາທ່ານສະມາຊິກສະພາແຫ່ງຊາດ. ໃນນີ້ມີກົດໝາຍຈຳນວນເຈັດສະບັບແມ່ນຢູ່ໃນແຜນການສ້າງ ແລະ ປັບປຸງກົດໝາຍ 5 ປີທີ່ຜ່ານມານີ້ຂອງສະພາຊຸດທີ 9 ແຕ່ບໍ່ສາມາດຈັດຕັ້ງແຜນສ້າງ ແລະ ປັບປຸງກົດໝາຍຂອງສະພາແຫ່ງຊາດ. ທັງໝົດທີ່ກ່າວມານັ້ນແມ່ນຄາດຄະເນແຜນການສ້າງ ແລະ ປັບປຸງກົດໝາຍຂອງສະພາແຫ່ງຊາດຊຸດທີ 10 ເພື່ອຂໍໃຫ້ບັນດາທ່ານ ຖືວ່ານຳເອົາມາທາບທາມເນາະ ເພື່ອຊິນຳໄປສະເໜີຕໍ່ກອງປະຊຸມແຫ່ງຊາດຊຸດທີ 10 ເປັນຜູ້ພິຈາລະນາຕົກລົງຮັບຮອງເອົາ. ທ້າຍນີ້ ຂ້າພະເຈົ້າຂໍອວຍພອນໃຫ້ກອງປະຊຸມສຳເລັດຢ່າງຈົບງາມ, ອວຍພອນໃຫ້ບັນດາທ່ານຈົ່ງມີສຸຂະພາບເຂັ້ມແຂງ ໃຫຍ່ ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ. ຂໍຂອບໃຈ. ຂໍສະແດງຄວາມຂອບໃຈທ່ານ ຄຳແພງ ວິລະພັນ ແລະ ຕາງໜ້າໃຫ້ທາງຄະນະປະຈຳສະພາແຫ່ງຊາດ ຂຶ້ນລາຍງານກ່ຽວກັບການທາບທາມຮ່າງແຜນການສ້າງ ແລະ ປັບປຸງກົດໝາຍ 5 ປີຕໍ່ໜ້າ 2026-2030 ຂອງສະພາແຫ່ງຊາດຊຸດທີ 10. ຕໍ່ໄປນີ້ ເພື່ອເປັນທິດໃຫ້ແກ່ບັນດາທ່ານສະມາຊິກ ປະກອບຄຳຕໍ່ກອງປະຊຸມຢ່າງມີຈຸດສຸມ ການຈັດຕັ້ງປະຕິບັດການເຄື່ອນໄຫວວຽກງານແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ເຈົ້າ ແລະ ໃນໄລຍະທີ່ວ່າບໍ່ມີການຖ່າຍທອດເນາະ ບໍ່ມີການຖ່າຍທອດສົດຕາມວາລະຂອງກອງປະຊຸມນັ້ນ ກໍຈະມີການເຈາະຈີ້ມປະກອບຄຳຄິດຄຳເຫັນໃນວາລະຂອງປະຊຸມຕື່ມອີກໄດ໋ ອະດິສັກ. ເຈົ້າ ເຊິ່ງວ່າບັນດາທ່ານສະມາຊິກສະພາແຫ່ງຊາດ ກໍຈະມີການປະກອບຄຳຄິດຄຳເຫັນ ແລ້ວກະທ່ານກໍຍັງສາມາດຕິດຕາມລາຍລະອຽດທີ່ວ່າເພິ່ນມີການດຳເນີນກອງປະຊຸມຫັ້ນ ຜ່ານທາງວິທະຍຸກະຈາຍສຽງແຫ່ງຊາດໄດ້. ເຈົ້າ ເຈົ້າ ແລະ ທ່ານຜູ້ຊົມ ສ່ວນພາກບ່າຍເນາະ ພວກເຮົາຈະໃຫ້ທ່ານໄດ້ ເພິ່ນຢູ່ທີ່ສະພາແຫ່ງຊາດນະ ເຈົ້າ ກໍຈະມີການລາຍງານຕື່ມ ແມ່ນລະ ເນາະ ກ່ຽວກັບການປັບປຸງຮ່າງກົດໝາຍ ແລະ ຮັບຮອງເອົາມະຕິເນາະ ເກົ້າສະບັບຄືກັນເດ້. ແມ່ນລະ ສຳລັບພາກບ່າຍເນາະ ເຊິ່ງໃນນີ້ ໜຶ່ງ ແມ່ນລາຍງານຄືນການປັບປຸງຮ່າງກົດໝາຍວ່າດ້ວຍພະນັກງານໄອຍະການປະຊາຊົນ ອັນນີ້ແມ່ນສ້າງໃໝ່. ເຈົ້າ ເນາະ ສອງ ລາຍງານຄືນການປັບປຸງຮ່າງກົດໝາຍວ່າດ້ວຍສັງຄົມສົງເຄາະ ອັນນີ້ກໍສ້າງໃໝ່ເຊັ່ນດຽວກັນ. ສາມ ລາຍງານຄືນການປັບປຸງຮ່າງກົດໝາຍວ່າດ້ວຍການປູກຝັງ ອັນນີ້ເປັນສະບັບສ້າງໃໝ່. ສີ່ ລາຍງານຄືນການປັບປຸງຮ່າງກົດໝາຍວ່າດ້ວຍສາມັນສຶກສາ ອັນນີ້ສ້າງໃໝ່ເນາະ ແລະ ຫ້ານີ້ ການລາຍງານຄືນການປັບປຸງຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ອັນນີ້ແມ່ນປັບປຸງ ມີແລ້ວ ແຕ່ວ່າປັບປຸງຄືນ. ເຈົ້າ ແລ້ວກໍນອກຈາກນັ້ນກໍລາຍງານຄືນການປັບປຸງຮ່າງກົດໝາຍວ່າດ້ວຍຊົນລະປະທານ ເຊິ່ງວ່າເປັນສະບັບປັບປຸງ ແລະ ລາຍງານຄືນການປັບປຸງຮ່າງກົດໝາຍວ່າດ້ວຍຄວາມປອດໄພທາງໄຊເບີ ເປັນກົດໝາຍສ້າງໃໝ່ ອະດິສັກ. ເຈົ້າ ແລ້ວກໍສະບັບທີແປດກໍແມ່ນລາຍງານຄືນການປັບປຸງຮ່າງກົດໝາຍວ່າດ້ວຍອາກອນລາຍໄດ້ ເປັນສະບັບປັບປຸງ ແລະ ກໍການລາຍງານຄືນການປັບປຸງຮ່າງກົດໝາຍວ່າດ້ວຍປ້າຍເນາະ ເປັນສະບັບປັບປຸງ. ອັນນີ້ກໍແມ່ນພາກບ່າຍທີ່ວ່າເພິ່ນຈະມີການດຳເນີນຕາມວາລະຂອງກອງປະຊຸມ. ເຈົ້າ ເອົາ ຢ່າລືມທ່ານຜູ້ຟັງ ທ່ານຜູ້ຊົມ ໃນມື້ອື່ນຕອນບ່າຍ ແມ່ນລະ ກໍຄືເລີ່ມຕັ້ງແຕ່ເວລາ 14 ໂມງນີ້ ກໍຈະມີພິທີປິດກອງປະຊຸມຢ່າງເປັນທາງການ. ເຈົ້າ ດັ່ງນັ້ນ ທາງວິທະຍຸກະຈາຍສຽງແຫ່ງຊາດຂອງພວກເຮົາ ກໍຈະທຳການຖ່າຍທອດສົດຕື່ມອີກ. ຂໍເຊີນທຸກທ່ານຕິດຕາມຊົມ ແລະ ກະຮັບຟັງຜ່ານທາງເພຈຂອງວິທະຍຸ ແລະ ກະທາງວິທະຍຸກະຈາຍສຽງແຫ່ງຊາດລາວ. ເຈົ້າ ເຈົ້າ ສຳລັບ ເຈົ້າ ພ້ອມດຽວກັນນີ້ ສຳລັບມິດລາຍການທ່ານຜູ້ຟັງ ກໍຄືພໍ່ແມ່ປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດເນາະ ຍັງຢາກມີສ່ວນຮ່ວມໃນການປະກອບຄຳຄິດຄຳເຫັນ ຫຼືວ່າມີເລື່ອງໃດຢາກໂທເຂົ້າມາໃນສະພາແຫ່ງຊາດ ສາຍດ່ວນ 156 ກໍໂທເຂົ້າມາໄດ້ໃນໂມງລັດຖະການ. ອັນນີ້ເປັນການເປີດໂອກາດໃຫ້ກັບພໍ່ແມ່ປະຊາຊົນລາວບັນດາເຜົ່າ ໄດ້ສະແດງຄຳຄິດຄຳເຫັນເຂົ້າມາໃນກອງປະຊຸມຄັ້ງນີ້. ເຈົ້າ ແລະ ສຳລັບມື້ນີ້ກໍຕ້ອງຂໍຂອບໃຈທຸກທ່ານທີ່ຮັບຊົມລາຍການຂອງພວກເຮົາ ການຖ່າຍທອດສົດໃນມື້ນີ້. ເຈົ້າ ພວກເຮົາສອງຄົນລາໄປກ່ອນ, ພົບກັນໃໝ່ໃນມື້ອື່ນ. ສະບາຍດີ. ສະບາຍດີ.